ຄຶກຕົວໜຶ່ງ. ໂອ້ ສອງແຕ້ມ ສອງແຕ້ມ. ນີ້ໆໆ ອຶດ ນີ້ ນັ້ນ ປານິນ. ທັກທາຍສະບາຍດີຕອນແລງພີ່ນ້ອງເອີຍ. ບ່າວຈັນອອກມາຈອບເບິ່ງບ່ອນຂວາງແຫເດີ ມາເບິ່ງວ່ານ້ຳນະມັນເປັນຈັ່ງໃດ ເພາະວ່າເນື່ອງຈາກວ່າບ່າວຈັນບໍ່ມາດົນແລ້ວເດ້ພີ່ນ້ອງເອີຍ. ບ່າວຈັນບໍ່ອອກມາຂວາງແຫດົນແລ້ວເດ້ ແລ້ວກໍມາເບິ່ງກ່ອນ ມາຈຸດເກົ່າບ່ອນເດີມນີ້ແຫຼະພີ່ນ້ອງເອີຍ. ເອົາແຫມານຳ ມີແຕ່ເອົາແຫດາງດຽວນີ້ແຫຼະພີ່ນ້ອງເອີຍ ອອກມາຂວາງແຫນີ້ນະເນາະ. ດຽວເບິ່ງນຳກັນເດີ ຊິໝານບໍ່ພີ່ນ້ອງເອີຍ ພໍຈະໄດ້ກິນໄດ້ຢູ່ ພໍຈະໄດ້ປີ້ງບໍ່ເນາະ. ເອົາ ລໍຕິດຕາມຮັບຊົມນຳກັນພີ່ນ້ອງ. ພີ່ນ້ອງ ໄປນີ້ກ່ອນ. ບາງເທື່ອມີຄົນມາຂວາງກ່ອນກໍບໍ່ຈັກພີ່ນ້ອງ. ຄັນບໍ່ມີຄົນມານຳ ບ່າວຈັນວ່າແນ່ນອນຈະໄດ້ຢູ່. ກໍພໍມີບ່ອນຂວາງຢູ່ເນາະ. ຂວາງໃສ່ຢູ່ນີ້ບາດໜຶ່ງກ່ອນ. ບາດລະໂຕ ບາດລະໂຕສອງໂຕກໍຍັງດີນະ ບໍ່ຖືກຫຼາຍກໍໄດ້. ບໍ່ຖືກຊ້ຳ ຄັນມັນຖືກມັນກໍຕ່ຳຢູ່ເດ້. ອ້າວ ຫອຍນະເຮີ້ຍ ເຫັນບໍ່ພີ່ນ້ອງເອີຍ ຫອຍໜ່ວຍບັກໃຫຍ່ນະ. ໃຫຍ່ປານນີ້ ເກັບໃສ່ຖົງກ່ອນ ຈະໄດ້ຫຼາຍໂຕບຸ. ໄປ ຂວາງໄປແບບນີ້ແຫຼະພີ່ນ້ອງເອີຍ. ນີ້ຫັກອອກກ່ອນ. ໂອ້ ບໍ່ຕ່ຳມັນຫຍັງເວີຍ. ມີຄົນມາກ່ອນລະບໍ່? ຄັນມາຕອນເຊົ້ານີ້ໄດ້ຢູ່ ແຕ່ຕອນເຊົ້າຝົນຕົກຢູ່. ບໍ່ຕ່ຳຫຍັງ ນີ້ ວ່າລະ ເປັນແຕ່ກາບຫອຍເປົ່າໝົດ. ຊິໄດ້ຢູ່ບໍ່ ນີ້ກໍໄດ້ ແບບນີ້ນະ. ໄປຫາຂວາງຢູ່ເທິງຫັ້ນກ່ອນພີ່ນ້ອງເອີຍ. ໂອ້ ຂວາງແຫສາມບາດ ຫາກໍໄດ້ປາໂຕໜຶ່ງພີ່ນ້ອງເອີຍ. ຊິໝານຢູ່ບໍ່ນ້ອ ມື້ນີ້ກໍໄດ້. ໂອ້ ຊ່ວງນີ້ນະ ເຂົາກຳລັງໄຖນາ ກຳລັງດຳກ້າ ປູກກ້າ ດຳກ້າ ພີ່ນ້ອງເອີຍ. ຍ່າງໄປຄັບ ເຈົ້າແຫຂວາງເສັ້ນນີ້ກ່ອນ. ເບິ່ງນຳກັນ. ຂີ້ເລະເດ ສ່ວນຫຼາຍໄລ່ໄປໝົດແລ້ວພີ່ນ້ອງເອີຍ ຍັງເຫຼືອແຕ່ໄມ້ແລ້ວບາດນີ້ນະ. ໂອ້ ບໍ່ຖືກເວີຍພີ່ນ້ອງເອີຍ. ເອົາ ຂອງຂຶ້ນເມືອເທິງຕື່ມບາດໜຶ່ງ. ນີ້ ໝານບໍ່ໝານກໍເບິ່ງນຳກັນພີ່ນ້ອງເອີຍ. ໂອ້ ບ່ອນນີ້ດິນມາກູດໝົດເລີຍ. ວ້າ ນີ້ບໍ່ປາຢູ່ນີ້. ບໍ່ເຂົ້າພີ່ນ້ອງເອີຍ. ອອກມາທາງຊົມວິວບັນຍາກາດຊື່ດອກພີ່ນ້ອງເອີຍເນາະ ແຕ່ກໍບໍ່ຮູ້ ບ່າວຈັນກໍມາເຈາະເບິ່ງຊື່ໆນະ ເພາະວ່າບ່ອນດຽວມັນຫາ ຫຼາຍຄົນຫາກິນເດ້ ບາງເທື່ອເຂົາກໍຫາ ແລ້ວຫາໄປກໍມີ ເຂົາກໍມາອີກ ເລີຍວ່າບໍ່ໝານ. ໂອ້ ທຳມະຊາດເນາະ. ໂອ້ ຄືຈະມຸມ ໂອ້ ສອງແຕ້ມ ສອງແຕ້ມ ນີ້ໆໆ ອຶດ ນີ້ ນັ້ນ ປານິນໜ້ອຍ ສອງແຕ້ມ. ອຸ້ຍ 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 ເກືອບອອກຊ້ຳ. ອູ້ ຂວາງບໍ່ຖືກໃສ່ປາພີ່ນ້ອງເອີຍ. ປາດຸລອຍມາຫັ້ນ ຍາມມັນ. ບໍ່ມີປາໃຫຍ່ບໍ່ ຄືບໍ່ຕຳຕຸບໆຕັບໆນະ. ພີ້ ປາບ່ອນນີ້ຮົກແທ້ຮົກວ່າ ເບິ່ງແມ. ແຕ່ກີ້ບ່າວຈັນມາຕໍ່ນົກໄດ້ບ່ອນນີ້ພີ່ນ້ອງເອີຍ ນີ້ ຮົກໆ. ຄັນມາຕໍ່ນົກວັກນີ້ ແນ່ນອນແຫຼະບ່ອນນີ້ມາຢູ່. ຫຼາຍໆ ຖືກແທ້ຖືກວ່າ ດຽວນີ້ປານິນບໍ່ເຂົ້າລະ. ຍົກເບິ່ງເດີ. ໂອ້ ບໍ່ຢູ່ພີ່ນ້ອງເອີຍ ບໍ່ມີປາເນາະ. ໂອ້ຍ ພີ່ນ້ອງ ບໍ່ໄດ້ເອົາພ້າມາຕັດໜາມນີ້ອອກເນາະ. ປາຖືກເດ້ນ້ອງ. ໂອ້ ໂອ້ ຖືກປາຄິງໂຕດຽວພີ່ນ້ອງເອີຍ. ນັ້ນ ມີແຕ່ປາຄິງໂຕດຽວນີ້. ຊິໄດ້ປາຫຍັງໂວ້ຊັ້ນລະ. ປາຄິງເກັດແຂງ. ບ່າວຈັນລັດອອກມາ ລັດອອກມາຮອບໜຶ່ງ ອອກມາຕົກຢູ່ຟາມໝູໄດ໋ພີ່ນ້ອງນີ້. ແມງນີ້ກໍຈັບໂຕບັກຫຼາຍໆຊ່ວຍ ແມງນີ້ນະ ຢູ່ປ່າບ່ອນນີ້ ບ່ອນບ່າວຈັນລັດມານີ້ຫັ້ນນະ. ນີ້ ອອກມາບ່ອນນີ້ຫັ້ນ. ໂອ້ ປາຮົກດີ ພີ່ນ້ອງເອີຍ. ອອກມາຟາມໝູນີ້ ນີ້ ໝູກໍຮ້ອງຢູ່ອາກອີກອາກອີກເລີຍພີ່ນ້ອງເອີຍ. ຄອງນີ້ກໍໃຫຍ່ເຕີບໄດ໋ ຍາວເຕີບ. ນີ້ ກໍມີແຕ່ປາຊິວນີ້ແຫຼະຈະມີກັນເນາະພີ່ນ້ອງເອີຍ. ອັນປອດແປດປອດແປດນີ້ນະ. ໄປ ບ່າວຈັນຍ່າງໆເລາະໆໄປທາງນີ້ກ່ອນ. ໄປບ່ອນນີ້ ແຕ່ກີ້ບ່າວຈັນກໍໄປເດ້. ນີ້ເປັນແຕ່ແຖວນີ້ ກົງກັນຂ້າມນີ້ນະ ເປັນແຕ່ຟາມໝູໝົດພີ່ນ້ອງເອີຍ. ບ່ອນບ່າວຈັນເຮັດນີ້ນະ ຟາມໝູໝົດ ເຂົາເຈົ້າລ້ຽງໝູຫຼາຍ ໝູພັນພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ປາກໍບໍ່ໄດ້ຫຼາຍດອກນີ້ພີ່ນ້ອງ ໄດ້ປະມານປານີ້ ຫອຍສອງສາມໂຕ ປາຫ້າໂຕພີ່ນ້ອງເອີຍ. ຢ່າລະ ພໍໄດ້ປີ້ງໃຫ້ແມວເນາະ ໄດ້ເທົ່າໃດກໍຢ່າລະເນາະ. ບາງເທື່ອກໍເອົາເຮັດຢູ່ກົບ. ເອົ້າ ສະແດງຄວາມຂອບໃຈພີ່ນ້ອງ. ບ່າວຈັນກໍອອກມາຫາກິນ ທັງມາຈອບເບິ່ງຊື່ໆເນາະ ແຕ່ວ່າໝານບໍ່ໝານກໍບ່າວຈັນກໍບໍ່ເປັນຫຍັງເນາະພີ່ນ້ອງເນາະ. ກໍມາເບິ່ງນ້ຳເບິ່ງໃນເດ້ ເພາະວ່າເຮົາຢູ່ໃກ້ກັບລະດູ ກໍແລ່ນອອກມານະ ພໍມີບ່ອນຫວ່ານແຫ. ຄັນມາເຊົ້າກໍມາເຊົ້າ ມາແລງກໍມາແລງແທ້ກໍໄດ້. ແນວດຽວນີ້ນີ້ມີຄົນນີ້ ພວກອັນນ່າ ລາວສູງເຂົານັ້ນນີ້ ຢູ່ແຈນີ້ນີ້ພີ່ນ້ອງ ເຂົາກໍອັດຄອນໂຕນັ້ນເດ້ ເຂົາອັດໂຕນັ້ນເດ້ ນ້ຳກໍຂຸ່ນລົງໄປ ເຂົາອັດເອົາປານ້ອຍນະພີ່ນ້ອງ. ເອົ້າ ບ່າວຈັນກໍຈະຂໍກັບເຮືອນກ່ອນບັດນີ້ນະເນາະ. ພໍ້ກັນໃນໂອກາດໜ້າ ຫຼືວ່າຄລິບໜ້າ. ເບິ່ງແລ້ວກໍຖ້າເປັນປະໂຫຍດກໍຝາກກົດຕິດຕາມໃຫ້ກັນເດີເນາະ. ບໍ່ໝານກໍບໍ່ເປັນຫຍັງພີ່ນ້ອງ ໄດ້ກິນສ່ຳໃດເອົາສ່ຳນັ້ນເນາະ. ເຮົາອາໄສທຳມະຊາດເດ້ ບ່ອນຫວ່ານແຫກໍບໍ່ມີເນາະ. ກໍເບິ່ງແລ້ວກໍທີ່ວ່າຄືໜ້າຈະມີປາ ແຕ່ມາຊອກແລ້ວ ມາຫາແລ້ວກໍບໍ່ມີເນາະ. ເອົ້າ ບາຍບາຍ ພໍ້ກັນໄປໃນໂອກາດໜ້າ ຫຼືຄລິບໜ້າ. ສຳລັບຄລິບນີ້ ສະຫວັດດີຄັບຜົມພີ່ນ້ອງ.